ອັບເດດເຫດການນ້ຳຖ້ວມຂອງຕອນບ່າຍວັນທີ 29 ກັນຍາ ປີ 2025 ທີ່ວັດພະທາດຍ່ານາງລາວ ບ້ານທາດນາງລາວ ເມືອງວິລະບູລີ ແຂວງສະຫວັນນະເຂດ. ຕອນນີ້ນ້ຳຍັງບໍ່ມີທ່າທີຈະບົກລົງເລີຍ ເນື່ອງຈາກວ່າຝົນຕົກໜັກຕິດຕໍ່ກັນຫຼາຍວັນ ເຮັດໃຫ້ນ້ຳຖ້ວມເຮືອນຊານ ບ້ານ ໄຮ່ນາ ຮົ້ວສວນ ຮ້ານຄ້າຮ້ານຂາຍ ຂອງຊາວບ້ານທາດນາງລາວ ແລະ ບ້ານອ້ອມຂ້າງ ບ້ານນາເຕີ ບ້ານນາຍົມ ບ້ານຜາພີລາງ ແລະ ບ້ານໄຮ່ ເຮັດໃຫ້ເຂົ້ານາເສຍຫາຍຈຳນວນໜຶ່ງຂອງພໍ່ແມ່ປະຊາຊົນ ກຳລັງຢູ່ໃນລະດູການເກັບກ່ຽວ. ຕອນນີ້ນ້ຳຍັງເພີ່ມທະວີຂຶ້ນ ເປັນຈັ່ງໃດກໍຂໍໃຫ້ອອກຕົນຍາດໂຍມລະມັດລະວັງກັບໄພທຳມະຊາດ ພ້ອມຮັກສາວັດຖຸສັດລ້ຽງງົວຄວາຍເປັດໄກ່ຂອງຕົນ ທີ່ຖືກຜົນກະທົບນ້ຳຖ້ວມໃນຄັ້ງນີ້ເດີ້. ຂໍໃຫ້ພໍ່ແມ່ປະຊາຊົນສູ້ ແລະ ລະມັດລະວັງກັບນ້ຳຖ້ວມ ພ້ອມຮັບມືພາຍຸບົວລອຍລູກນີ້ທີ່ພັດເຂົ້າມາ ກະສູ້ໆເດີ້ຊາວບ້ານເຮົາ.